ນະເຈົ້າພາບເຈົ້າສັດທາຂອງແຂວງສະຫວັນນະເຂດນັ້ນເອງ. ເຊິ່ງວ່າພິທີດັ່ງກ່າວນີ້ກໍໄດ້ມີການຈັດຂຶ້ນໃນຄັ້ງວັນທີ 5 ພະຈິກ ປີ 2025. ໃນນີ້ທາງຄະນະສົງວັດຫຼວງເມືອງຊະນະສົມບູນ ແຂວງຈຳປາສັກ ກໍໄດ້ມີການຕ້ອນຮັບຂະບວນແຫ່ຕົ້ນກະຖິນສາມັກຄີ ຈາກທາງຄະນະເຈົ້າພາບເຈົ້າສັດທາຂອງແຂວງສະຫວັນນະເຂດ. ພາຍໃນງານຄັ້ງນີ້ ໂດຍມີທ່ານພະອາຈານ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ. ພາຍນອກກໍຍັງມີການນຳພັກ ແລະ ລັດຂອງເມືອງ, ອົງການປົກຄອງບ້ານ, ພ້ອມດ້ວຍຄະນະເຈົ້າພາບເຈົ້າສັດທາ, ເຊິ່ງນຳໂດຍຄອບຄົວທ່ານໝໍໂສພາພອນ ໄຊຍະບຸດ, ຄອບຄົວແມ່ແກ້ວມະນີ, ທ່ານນາງຈິມມີ ພົງມາລີ, ຄອບຄົວທ່ານປະລິນຍາເອກ ສຸກສົມພອນ ອະໂນໄທ, ຄອບຄົວແມ່ສວນທະວີ ເຕໂຊ, ຄອບຄົວນາງຈະເລີນ ໄຊສີສຸກ, ພ້ອມດ້ວຍລູກຫຼານ, ຍາດຕິພີ່ນ້ອງ ແລະກໍເພື່ອນມິດສະຫາຍ, ລວມທັງມວນຊົນເຂົ້າຮ່ວມນຳກັນຢ່າງຫຼວງຫຼາຍກັນເລີຍ. ເຊິ່ງວ່າພາຍໃນງານບຸນກະຖິນໃນຄັ້ງນີ້ ທ່ານຜູ້ຊົມ ກໍຍັງໄດ້ມີເປັນຂະບວນແຫ່ຕົ້ນກະຖິນສາມັກຄີຂອງທາງຄະນະເຈົ້າພາບເຈົ້າສັດທາ ແລ້ວຮ່ວມທຳບຸນຖວາຍຜ້າກະຖິນປັດໄຈ ແລະ ຕົ້ນກະຖິນມະຫາສາມັກຄີ, ພ້ອມທັງປັດໄຈທີ່ໄດ້ຮັບຈາກການຮ່ວມທຳບຸນຂອງເຈົ້າພາບເຈົ້າສັດທາ ແລະ ອອກຕົນຍາດໂຍມ ລວມທັງຫຼາຍ ໃຫ້ແກ່ພະສົງຕາມພິທີທາງດ້ານສາສະໜາ. ທັງນີ້ກໍເພື່ອເປັນການສົ່ງເສີມອະນຸລັກຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວ, ຄົນລາວຊາວພຸດ ທີ່ເຄີຍໄດ້ມີການປະຕິບັດກັນມາໃຫ້ມີຄວາມຍືນຍົງນັ້ນເອງ. ພ້ອມນັ້ນຍັງຕິດພັນກັບການສົມທົບທຶນເຂົ້າໃນການປັບປຸງກໍ່ສ້າງວັດຫຼວງຂອງເມືອງດັ່ງກ່າວໃຫ້ມີຄວາມຈະເລີນຮຸ່ງເຮືອງ. ແລະ ນອກຈາກນີ້ແລ້ວ ຍັງເປັນການເຕົ້າໂຮມຄວາມສາມັກຄີຂອງພໍ່ແມ່ປະຊາຊົນບັນດາເຜົ່າພາຍໃນເມືອງໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນກວ່າເກົ່ານັ້ນເອງ. ອັນນີ້ກໍຖືໄດ້ວ່າເປັນຂ່າວບຸນຂອງການຕ້ອນຮັບກະຖິນສາມັກຄີຈາກທາງຄະນະເຈົ້າພາບແຂວງສະຫວັນນະເຂດນັ້ນເອງນະຜູ້ຊົມ. ທັງໝົດນີ້ຂ້າພະເຈົ້າກໍຕ້ອງຂໍຂອບໃຈພາບຂ່າວຄັ້ງນີ້ຈາກສື່ມວນຊົນຂອງເມືອງຊະນະສົມບູນກັນດ້ວຍ.